ສະບາຍດີ ສະຫວັດດີຈ້າ ສະບາຍດີພໍ່ໆແມ່ໆ FC ທີ່ໜ້າຮັກທຸກໆທ່ານ. ມື້ນີ້ສາວຈອຍກໍຈະມາເປີດຄລິບດ້ວຍການເດີນທາງໄປເບິ່ງທີ່ເນາະພີ່ນ້ອງ. ສາວຈອຍກໍຈະໄປເບິ່ງທີ່ ເພາະວ່າຈະມີນາຍບ້ານ ນາຍບ້ານ ແລ້ວກໍຈະມີພໍ່ສາວຈອຍເນາະພີ່ນ້ອງ ນາຍບ້ານການຈັດຕັ້ງເພິ່ນແຫຼະພີ່ນ້ອງ ຜູ້ຫຼັກຜູ້ໃຫຍ່ ກໍຈະພາໄປເບິ່ງທີ່ທີ່ສາວຈອຍຈະຊື້ເນາະພີ່ນ້ອງເນາະ. ກະບໍ່ ທີ່ວ່າທີ່ນີ້ກໍຈະເປັນທີ່ທີ່ຍັງບໍ່ທັນໄດ້ເປັນໄຮ່ນາພີ່ນ້ອງເອີຍ. ດິນຕອນນີ້ນະພີ່ນ້ອງ ກໍຍັງບໍ່ທັນໄດ້ເປັນໄຮ່ນາ ຍັງບໍ່ທັນໄດ້ເຮັດນາໄດ້. ເພິ່ນກໍຫາກະຊາວເນາະພີ່ນ້ອງ ເພິ່ນກໍຫາກະຖາງຫຍ້າ ຫຼືວ່າຕັດຕົ້ນໄມ້ໃຫຍ່ພີ່ນ້ອງ. ຕອນນີ້ກໍໄດ້ມາເບິ່ງການໄຮ່ນາຕາກ້າ ທີ່ທີ່ສາວຈອຍວ່າຈະໄດ້ຊື້ນະພີ່ນ້ອງ. ກໍເບິ່ງບັນຍາກາດ ກໍຕິດພູເຂົາອີກພີ່ນ້ອງ ຕົວນີ້ ແຕ່ວ່າເປັນຫຼັງບ້ານຂອງບ້ານນາດີເນາະ. ກະດິນຕົວນີ້ຈະເປັນດິນທີ່ວ່າສາມາດເຮັດໄຮ່ເຮັດນາໄດ້ພີ່ນ້ອງ. ດິນຫັ້ນງາມແຮງ ເປັນດິນດຳນ້ຳຊຸ່ມພີ່ນ້ອງ ກະຕິດກັບສາຍນ້ຳລຳທານ. ຕອນນີ້ເຮົາກະໄດ້ມາເບິ່ງສະຖານທີ່ທີ່ເຮົາຊິໄດ້ຊື້ເນາະພີ່ນ້ອງ. ກະເບິ່ງຕິດຕາມໄປນຳກັນວ່າສາວຈອຍຊິໄດ້ຊື້ບໍ່ພີ່ນ້ອງ. ມັນແພງຫຼາຍ ເຮົາກະບໍ່ມີເງິນເນາະພີ່ນ້ອງເນາະ. ຕອນນີ້ເຮົາກະຊິເລາະເບິ່ງເຂດແດນພີ່ນ້ອງ ຫຼືວ່າເຂດຮອດໃສຮອດໃສ ກະຈະມີນາຍບ້ານ ແລ້ວກະພໍ່ ແລ້ວກະເຈົ້າຂອງດິນເນາະພີ່ນ້ອງ. ເຮົາກະຈະໄດ້ເລາະເບິ່ງວ່າເຂດແດນຮອດໃສແດ່ ແລ້ວກະຕ້ອງມີເຂດ ມີຫຼັກເປັນຫຼັກຖານພະຍານເນາະພີ່ນ້ອງ. ການທີ່ເຮົາຊິມາຊື້ດິນກະບໍ່ແມ່ນເລື່ອງງ່າຍເນາະພີ່ນ້ອງ ກະຕ້ອງໄດ້ເບິ່ງ. ນີ້ລະເພິ່ນວ່າພີ່ນ້ອງເອີຍ ດິນນີ້ກໍຈະເປັນດິນຂອງພີ່ນ້ອງຕົວເອງນີ້ລະພີ່ນ້ອງ ກໍບໍ່ເຊີງວ່າຂາຍດອກ ເພິ່ນກະເຈັບໄຂ້ໄດ້ປ່ວຍນະພີ່ນ້ອງ ເຈັບໄຂ້ໄດ້ປ່ວຍ ເພິ່ນກໍເລີຍວ່າມີທີ່ມາຈຳນອງພີ່ນ້ອງ ແລ້ວເພິ່ນກໍຂໍເງິນກັບສາວຈ້ອຍ ສາວຈ້ອຍກໍບໍ່ໄດ້ມີ ຖ້າວ່າມັນຫຼວງຫຼາຍ ສາວຈ້ອຍກໍຈະບໍ່ເອົານະພີ່ນ້ອງ. ອັນນີ້ກໍແຄ່ເລັກໆນ້ອຍໆ ສາວຈ້ອຍກໍເລີຍພໍມີ ກໍເລີຍໄດ້ຊື້ພີ່ນ້ອງ. ກໍເບິ່ງບັນຍາກາດການທີ່ເລາະດິນ ເບິ່ງເຂດເບິ່ງແດນ ກໍຕ້ອງເອົານາຍບ້ານການຈັດຕັ້ງພີ່ນ້ອງ ກໍຕ້ອງໄດ້ມາເບິ່ງນຳກັນ. ບາງຄັ້ງພີ່ນ້ອງເອີຍ ເຮົາຊື້ຫຍັງກະຢ່າທອງ ຕ້ອງມີຫຼັກຖານພະຍານ ກໍຕ້ອງມີນາຍບ້ານການຈັດຕັ້ງ ຕ້ອງມີຜູ້ຫຼັກຜູ້ໃຫຍ່ຄອຍເບິ່ງ ຄອຍຈັ່ງຮູ້ເຂດຮູ້ແດນພີ່ນ້ອງເອີຍ. ກໍເບິ່ງບັນຍາກາດ ຍັງເປັນປ່າຢູ່ເດ້ພີ່ນ້ອງ ຍັງເປັນປ່າຢູ່ພີ່ນ້ອງເອີຍ ຍັງເປັນປ່າ ແລ້ວຍັງມີຕົ້ນໄມ້ໃຫຍ່ ແລ້ວກະຍັງມີກໍ່ໄຟກໍ່ນ້ຳຢູ່ພີ່ນ້ອງ. ກໍຕ້ອງໄດ້ຖາງ ກໍຕ້ອງໄດ້ບຸກເບີກໃໝ່ລະ ຈຶ່ງຊິໄດ້ເຮັດນາມາໄດ້ເນາະພີ່ນ້ອງເນາະ. ບັນຍາກາດການທີ່ເຮົາເລາະນີ້ກະ ໄປເບິ່ງເຂດແດນນຳກັນເນາະພີ່ນ້ອງ. ເພິ່ນກຳລັງຊີ້ບອກວ່າ ເຂດນີ້ເຂດນີ້ເດີ ກໍຕ້ອງຂອບຄຸນນາຍບ້ານເພິ່ນຫຼາຍໆ. ຫຼັງຈາກທີ່ເຮົາໄປເບິ່ງທີ່ພີ່ນ້ອງ ຫຼັງຈາກທີ່ໄປເບິ່ງທີ່ແລ້ວ ແລ້ວກໍກັບມາບ້ານ ກັບມາກໍພໍ່ເພິ່ນຕຳເຂົ້າເລີຍພີ່ນ້ອງເອີຍ ເພິ່ນຕຳເຂົ້າ ຕຳເຂົ້າເມົາ. ສາວຈ້ອຍກໍເລີຍມາເກັບພາບບັນຍາກາດການຕຳເຂົ້າເມົາໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ. ຊີວິດຊາວໄຮ່ຊາວນາ ຊີວິດຊາວບ້ານນາດີນີ້ພີ່ນ້ອງ ຊົນນະບົດຂອງບ້ານເຮົາກໍຈະປະມານນີ້. ເວລາຊິຕຳເຂົ້າພີ່ນ້ອງ ຫຼືວ່າເຮັດເຂົ້າເມົາກໍຕ້ອງຕຳເອົາ. ມາພີ່ນ້ອງ ພາມາເບິ່ງໃກ້ໆເລີຍວ່າວິທີເພິ່ນຕຳເຂົ້າວ່າເປັນຈັ່ງໃດ. ອັນນີ້ຈະເປັນເຂົ້າເມົາເນາະພີ່ນ້ອງ. ບາງທ່ານເພິ່ນກໍຈະໜຶ້ງເອົາ ບາງທ່ານເພິ່ນກໍຈະຂົ້ວເອົາເນາະພີ່ນ້ອງ. ແຕ່ອັນນີ້ກ່ອນທີ່ເພິ່ນຊິເຮັດ ເພິ່ນຕ້ອງໄດ້ຂົ້ວກ່ອນພີ່ນ້ອງ ມາຂົ້ວແລ້ວກໍຕ້ອງມາຕຳ ເພື່ອຊິໄດ້ເປັນເຂົ້າເມົາກໍບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ຕຳເຂົ້າເມົານີ້ມັນຈະຍາກແຮງ ແລ້ວກະມັນຈະຕຳແບບຍາກແຮງກວ່າທີ່ເຮົາຕຳເຂົ້າເປືອກທຳມະດານະພີ່ນ້ອງເນາະ. ມັນຈະໜຽວ ມັນຈະເຮັດເປັນຄະລ່ອນຄະແລ່ນນະພີ່ນ້ອງ. ຕອນນີ້ສາວຈ້ອຍກໍພາມາເບິ່ງແບບໃກ້ໆເລີຍ ຕາມຕິດຊີວິດຂອງເພິ່ນເລີຍພີ່ນ້ອງ. ຕຳໃສ່ແຮງງານເມື່ອຍແຮງພີ່ນ້ອງ ການເຮົາຕຳເຂົ້າ ເພາະວ່າເຫື່ອແຮງຕ້ອງມາລົງທີ່ຕຳເຂົ້ານີ້ແຫຼະພີ່ນ້ອງເອີຍ ເພື່ອຊິໄດ້ກິນເຂົ້າເມົາ. ແຕ່ກໍເກັບພາບບັນຍາກາດ ຫາເບິ່ງຍາກແຮງພີ່ນ້ອງ ສະໄໝທຸກມື້ນີ້ນະ. ຜັດເຂົ້າ ຍັງເປັນວິທີບູຮານຢູ່ພີ່ນ້ອງ ຍັງເປັນວິທີບູຮານການຜັດເຂົ້າ ຫຼືວ່າຊິກເຂົ້າເນາະ ເພິ່ນວ່າ. ສະຕາດເລີຍເຈ້ ຕຳເລີຍບໍ່? ເອົາລະ ນີ້ພີ່ນ້ອງ ອອກມາກໍຈະເປັນປະມານນີ້. ອັນນີ້ຄືວ່າບໍ່ຄັກປານໃດ ມັນຍັງເປັນໜຽວໆ. ຖ້າໂຕທີ່ມັນຄັກມັນຈະເປັນເມັດ ຄ້າຍໆຈັ່ງຊີ້ເນາະ. ນີ້ກໍຈະປະມານນີ້. ນີ້ຈະເປັນແບບຄ້າຍໆ ຄືວ່າ ຖ້າພາສາບ້ານໆເຮົາກໍຈະວ່າຂີ້ແມວ. ມັນຈະເປັນຄະລອນຄະແລນ. ສະບາຍດີກ່ອນ. ສະບາຍດີ ສະບາຍດີ ເຮັດຈັ່ງໃດ? ທຸບໍ່? ເອົາ ທຸກ່ອນ ທຸ ນົບກ່ອນ. ເອີ ຊື່ວ່າຈັ່ງໃດ? ບັກຄຳ ຮະ? ອາຍຸເທົ່າໃດ? 3 ປີ. ໄດ້ໃສ່ຢູ່ບໍ່ຊົງນີ້? ການເດີນທາງທີ່ໄປນານະພີ່ນ້ອງ ກະມາຕໍ່ຄລິບທີ່ເພິ່ນຕຳເຂົ້າພີ່ນ້ອງ ກະເປັນມືໃໝ່ ສາວຈ້ອຍກະມາຮັບຈ້າງກ່ຽວເຂົ້າ ແລ້ວກະເບິ່ງເສັ້ນທາງພີ່ນ້ອງເອີຍ ປານເດືອນ 6 ເລີຍ. ຕອນນີ້ກະເປັນບັນຍາກາດຕອນທີ່ເດີນທາງໄປນາພີ່ນ້ອງ. ມື້ນີ້ກະມາກ່ຽວເຂົ້າຮັບຈ້າງອີກແລ້ວພີ່ນ້ອງເອີຍ. ນີ້ກຳລັງພັກທ່ຽງ. ນ້ອງລິດກໍມາຄືເກົ່າ. ບັນຍາກາດຕອນທ່ຽງໆ ພີ່ນ້ອງ. ຄືຊິມືດຝົນຄື